ສະບາຍດີ ມື້ນີ້ສິນ 15 ຄ່ຳເນາະ ມາກິນເຈນຳກັນ. ຂົ້ວຮ້ອນໃສ່ໜໍ່ໄມ້ເນາະ ໜໍ່ໄມ້ແມ່ດອງເອົາມາໃຫ້ມື້ວັນເກີດ ເອົາມາຊອຍຕົ້ມມ້ຽນໄວ້ ໄດ້ກິນຫຼາຍມື້. ມື້ນີ້ຈົນຮອດວັນທີ 11 12 ແລ້ວເນາະ ຍັງກິນໄດ້ຢູ່. ເບິດນີ້ກໍບໍ່ໝົດດອກ ເພາະວ່າມື້ແລງກິນໜ້ອຍໜຶ່ງເນາະ ຊິແບ່ງເອົາ ຊິແບ່ງໃສ່ຖ້ວຍນີ້ເນາະ. ມາເດີ ມາກິນນຳກັນ ກິນເພື່ອສຸຂະພາບເນາະ. ເຈກໍບໍ່ແມ່ນເຈແທ້ເຈວ່າ ເວັ້ນແຕ່ວ່າເຮົາບໍ່ໄດ້ກິນເນື້ອສັດເນາະ ແຕ່ວ່າອັນອື່ນເຮົາກະກິນຜັກກິນເຫຍື່ອ ກິນອັນອື່ນໄປເນາະ ແຕ່ວ່າເນື້ອສັດເຮົາບໍ່ໄດ້ກິນ. ກິນໄຂ່ແທ້ກິນເນາະ. ອັນນີ້ຂົ້ວໃສ່ໄຂ່ ມາເດີ. ອັນນີ້ບໍ່ເບິດເນາະ ກິນໂຕນີ້. ແມ່ດອງພໍ່ດອງເພິ່ນວ່າປູກກັບມື. ເດີນີ້ ໂອ້ ແມ່ນແທ້ ແກ້ວວັນທອງເພິ່ນອັນກຸມໜໍ່ໄມ້ ຄົນກັບໜໍ່ໄມ້ທໍ່ກັນເນາະ. ແມ່ດອງວອນເພິ່ນເອົາມາໃຫ້ວັນເກີດແມ່ແກ້ວ ກໍເລີຍມາປອກຢູ່ກັບຕົ້ນຢານາງເນາະ ຊິຕົ້ມໄວ້. ໜໍ່ຫຍັງເກາະ ກິມຊຸມບໍ ເພິ່ນວ່ານະ. ແມ່ດອງຂ້ອຍເພິ່ນວ່າ ປູກອັນນາ ຫາກໍອອກຄັ້ງແລກເດ້ນີ້ ເອົາມາໃຫ້ແມ່ດອງກ່ອນເດີ ວ່າຊັ້ນ. ເຮັດຂອງຂວັນເນາະ ຂອງກະເສດຕະກຳກັບອັນນາຫຍັງເກາະ ດອກໜໍ່ແຫຼວເນາະ. ເບິ່ງດູ ແກ້ວວັນທອງໄດ້ກຸມເອົາ ໜໍ່ໃຫຍ່ແທ້ໃຫຍ່ວ່າ. ປາດ ໂທ້ໆໆ ຕັດກ່ອນ. ຂອງຄົນບໍ່ເຄີຍຫາໜໍ່ເນາະ ອັນນີ້ເນາະ ບໍ່ເຄີຍຫາໜໍ່ຈັກເທື່ອ ບໍ່ເຄີຍເຂົ້າປ່າຫາໜໍ່ກໍຈັ່ງຊີ້ແຫຼະ ຢ່າສູ່ວ່າກັນເດີ. ແກ້ວວັນທອງປອກແລ້ວກໍຊອຍໄວ້ ແລ້ວແມ່ແກ້ວກໍມາຕົ້ມເອົາເອງເນາະ ເອົາເກືອໃສ່ ເອົານ້ຳຕານ ແປ້ງນົວໃສ່ ຢາກໃຫ້ມັນຈືດໄວນະ. ສຸກແລ້ວກໍບໍ່ຕ້ອງເອົາມືຈັບເນາະ ເອົາມາແບ່ງເຮັດເປັນຖົງເປັນຖົງມ້ຽນໄວ້ ກິນຮອດຈົນຮອດປັດຈຸບັນນີ້.